ການຮັບຮອງເອົາໂຄສະນາການປະມູນ ພ້ອມທັງອະນຸມັດໃຫ້ເຊັນສັນຍາບໍລິສັດທີ່ປຶກສາ. ພິທີເຊັນສັນຍາໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມຂອງສອງໂຄງການ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 30 ເມສານີ້ ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງ. ໃຫ້ກຽດເຂົ້າຮ່ວມມີທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍ່ແກ້ວ, ທ່ານ ວົງເພັດ ສຸຂະວົງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີອຳນວຍການບໍລິສັດຜູ້ຮັບເໝົາກໍ່ສ້າງ, ຄະນະຮັບຜິດຊອບ, ບັນດາທ່ານຫົວໜ້າພະແນກ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນນີ້ທ່ານ ລັງສີ ລໍມີໄຊ ຫົວໜ້າຂະແໜງທາງນ້ຳ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງບໍ່ແກ້ວ ເລກທີ 181 ແລະ 180 ວ່າດ້ວຍການເຫັນດີຮັບຮອງເອົາບໍລິສັດ PAC Group ຈຳກັດຜູ້ດຽວ ທີ່ຊະນະການປະມູນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແບບລຽງຫີນຕາມເນີນ ແຄມແມ່ນ້ຳຂອງ ເມືອງຫ້ວຍຊາຍ, ຈຸດກ້ອງຂົວມິດຕະພາບລາວໄທແຫ່ງທີ 4 ຫາບ້ານດ່ານຖິ່ນ ໃນໄລຍະທີ 1 ມີຄວາມຍາວ 2,250 ແມັດ, ມູນຄ່າ 290 ຕື້ 300 ກວ່າລ້ານກີບ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແບບລຽງຫີນໃນໄລຍະ 2 ມີຄວາມຍາວ 2,250 ແມັດ, ມູນຄ່າ 265 ຕື້ 500 ກວ່າລ້ານກີບ ຕາມແຜນລົງທຶນຂອງລັດປະຈຳປີ 2026 ຂອງແຂວງບໍ່ແກ້ວ, ເປັນໂຄງການບຸລິມະສິດຂອງລັດຖະບານເປົ້າໝາຍທີ 5 ໃນການຈັດສັນໃຫ້ບັນດາໂຄງການແກ້ໄຂຍຸດທະສາດຊາຍແດນ, ປ້ອງກັນຕາຝັ່ງເຈື່ອນ ແລະ ໄພພິບັດ ແລະ ຕາງໜ້າອົງການປົກຄອງແຂວງບໍ່ແກ້ວ ເຊັນສັນຍາຂອງທ່ານ ວົງເພັດ ສຸຂະວົງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ຮ່ວມກັບທ່ານ ສີວິໄຊ ພົນທະຈັກ ອຳນວຍການບໍລິສັດ PAC Group ຈຳກັດຜູ້ດຽວ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍ່ແກ້ວ ແລະ ບັນດາທ່ານທີ່ເຂົ້າຮ່ວມໃນພິທີເຊັນສັນຍາຄັ້ງນີ້. ເມື່ອໂຄງການນີ້ສຳເລັດແລ້ວ, ຈະຊ່ວຍສ້າງຄວາມໝັ້ນຄົງໃຫ້ແກ່ເນື້ອທີ່ທຳການຜະລິດ ແລະ ເຮືອນຊານຂອງປະຊາຊົນຢູ່ແຄມຂອງເມືອງຫ້ວຍຊາຍ, ຍົກລະດັບພື້ນຖານໂຄງລ່າງໃຫ້ເຂັ້ມແຂງ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ການລົງທຶນໃນພື້ນທີ່ແຄມແມ່ນ້ຳຂອງໃນຕໍ່ໜ້າ. ພ້ອມດຽວກັນນີ້, ໃນພິທີກໍຍັງໄດ້ສືບຕໍ່ເຊັນສັນຍາໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນ ແຕ່ບ້ານກອນຕື່ນຫາບ້ານດົງ ແລະ ບ້ານຈຽງຕອງ ເມືອງປາກທາ ແຂວງບໍ່ແກ້ວ, ໜ້າທາງກວ້າງ 8 ແມັດ, ມີຄວາມຍາວ 17 ກິໂລແມັດ, ໄລຍະການປະຕິບັດໜ້າວຽກແມ່ນ 36 ເດືອນ, ໃນມູນຄ່າການກໍ່ສ້າງທັງໝົດ 117 ຕື້ 300 ກວ່າລ້ານກີບ ຕາມແຜນລົງທຶນຂອງລັດໃນປີ 2026. ພາຍຫຼັງໄດ້ຮັບການເຊັນສັນຍາແລ້ວ, ໄດ້ຮັບໃບສັ່ງວຽກແລ້ວ, ຂ້າພະເຈົ້າກໍພ້ອມທີ່ຈະລົງມືຈັດຕັ້ງປະຕິບັດ, ຈະທຸ່ມເທທຸກເຫື່ອແຮງ, ທຸກກຳລັງທີ່ບໍລິສັດຂ້າພະເຈົ້າມີ, ພ້ອມທັງບຸກຄະລາກອນທີ່ມີປະສົບການ. ຂ້າພະເຈົ້າຈະພະຍາຍາມບຸກບືນສຸມໃສ່ປະຕິບັດໂຄງການໃຫ້ສຳເລັດຕາມກຳນົດທີ່ໄດ້ລະບຸໄວ້ຢູ່ໃນສັນຍາເນາະ. ຄິດວ່າໂຄງການເຮົາສະເພາະທາງນີ້ເຮົາໃຊ້ເວລາຢູ່ 36 ເດືອນ, ແລະ ຄິດວ່າເຮົາຈະພະຍາຍາມຈັດຕັ້ງປະຕິບັດໃຫ້ສຳເລັດກ່ອນ. ສ່ວນໂຄງການປ້ອງກັນຕາຝັ່ງເຈື່ອນ ເຮົາໃຊ້ເວລາຢູ່ 5 ປີເນາະ, ກໍຄິດວ່າໜ້າຈະໃຫ້ສຳເລັດກ່ອນຕາມກຳນົດເວລາທີ່ໄດ້ລະບຸໄວ້, ເພາະວ່າທາງບໍລິສັດພວກເຮົາກໍມີຄວາມພ້ອມຫຼາຍດ້ານ, ທາງດ້ານກົນຈັກ ບຸກຄະລາກອນທີ່ພຽບພ້ອມໄປດ້ວຍປະສົບການ. ຂ້າພະເຈົ້າຄິດວ່າໜ້າຈະໃຫ້ສຳເລັດໄປຕາມກຳນົດເວລາ. ເພື່ອໃຫ້ໂຄງການດັ່ງກ່າວນີ້ຈັດຕັ້ງປະຕິບັດໄປໄດ້ໂດຍລຸລ່ວງໄປດ້ວຍດີ, ກໍຂໍຝາກມາຍັງບັນດາທ່ານຊ່ວຍຊຸກຍູ້ເນາະ, ກະຕຸກຊຸກຍູ້ໃຫ້ການຈັດຕັ້ງປະຕິບັດໂຄງການຂອງພວກເຮົານີ້ໃຫ້ມັນລຸລ່ວງໄປດ້ວຍດີ, ເພື່ອໃຫ້ໂຄງການມັນໄດ້ຈັດຕັ້ງປະຕິບັດຕາມໂຄງການກັບເວລາເນາະ. ໃນໂອກາດດຽວກັນ, ທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍ່ແກ້ວ ກໍໄດ້ມີຄຳເຫັນເນັ້ນໜັກໃຫ້ທິດຊີ້ນຳແກ່ບໍລິສັດຜູ້ຮັບເໝົາ ຈົ່ງເອົາໃຈໃສ່ໃນການຈັດຕັ້ງປະຕິບັດການກໍ່ສ້າງໃຫ້ສຳເລັດຕາມກຳນົດເວລາທີ່ໄດ້ລະບຸໄວ້ໃນສັນຍາຢ່າງເຂັ້ມງວດ. ການກໍ່ສ້າງຕ້ອງເນັ້ນໃສ່ຄຸນນະພາບຂອງວັດສະດຸ ແລະ ເຕັກນິກການກໍ່ສ້າງໃຫ້ໄດ້ມາດຕະຖານຕາມແບບຜັງທີ່ກຳນົດ ເພື່ອໃຫ້ໂຄງການມີຄວາມທົນທານໃນໄລຍະຍາວ ແລະ ຮຽກຮ້ອງໃຫ້ບໍລິສັດຕ້ອງມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ປະສານງານກັບພາກສ່ວນທີ່ກ່ຽວຂ້ອງຢ່າງໃກ້ຊິດ ເພື່ອໃຫ້ການດຳເນີນງານດຳເນີນໄປດ້ວຍດີ. ການກໍ່ສ້າງປ້ອງກັນຕາຝັ່ງເຈື່ອນໃນຄັ້ງນີ້ ຈະເປັນການຍົກລະດັບຄວາມປອດໄພໃຫ້ແກ່ປະຊາຊົນທີ່ອາໄສຢູ່ບໍລິເວນແຄມຂອງ, ທັງເປັນການປັບປຸງທັດສະນີຍະພາບຂອງແຂວງໃຫ້ມີຄວາມສວຍງາມ ແລະ ມີຄວາມເປັນລະບຽບຮຽບຮ້ອຍຫຼາຍຂຶ້ນ. ບັນດາຂະແໜງການທີ່ກ່ຽວຂ້ອງກໍຕ້ອງເຮັດພາລະບົດບາດໃນການຕິດຕາມກວດກາຕາມຄວາມຮັບຜິດຊອບຂອງບັນດາຂະແໜງການທີ່ນອນຢູ່ໃນຄະນະຮັບຜິດຊອບການກໍ່ສ້າງພື້ນຖານໂຄງລ່າງໃນຊຸດນີ້. ແລະ ຕໍ່ມານີ້ສຳລັບພະນັກງານບຳນານຂອງເຮົານີ້ ຕິດຕາມຊຸກຍູ້ບໍລິສັດຜູ້ພັດທະນາ ໃນການສະໜັບສະໜູນ ການຊ່ວຍເຫຼືອ ອັນໃດແມ່ນເປັນຄວາມຮັບຜິດຊອບຂອງເບື້ອງລັດ, ອັນໃດແມ່ນຄວາມຮັບຜິດຊອບຂອງເບື້ອງບໍລິສັດ, ກໍຂໍພວກເຮົາໄດ້ລົງຕິດຕາມ ລົງຊຸກຍູ້ ເຮັດໃຫ້ໂຄງການທີ່ພວກເຮົາໄດ້ເຊັນສັນຍານີ້ ໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ ໄປຕາມກຳນົດເວລາ.